ເດີນທາງຈາກຈັງຫວັດມຸກດາຫານໄປຫານະຄອນພະນົມ. ດຽວຊິພາທຸກຄົນໄປເບິ່ງບັນຍາກາດຕາມແຄມທາງ. ອັນນີ້ວິວຕາມແຄມທາງ ຖືວ່າງາມຫຼາຍເນາະ ປະເທດເຂົາ. ຕັດພາບມາ ເຮົາກໍມາຮອດແລ້ວເນາະ ນະຄອນພະນົມ. ອັນນີ້ເຮົາຈະແວ່ໄປໄຫວ້ພະທາດພະນົມ ເປັນວັດທີ່ມີຊື່ສຽງໂດ່ງດັງ ແລ້ວກໍປະຊາຊົນທັງລາວທັງໄທເຫຼື້ອມໃສ. ບັນຍາກາດພາຍໃນວັດຈະເປັນປະມານນີ້ເນາະ ສະອາດງາມຕາ ແລ້ວກໍມີຄົນບໍລິການດີເນາະ. ງາມຫຼາຍເລີຍບັນຍາກາດພາຍໃນເນາະ. ອັນນີ້ໜ້າວັດເນາະ ປະຕູໂຂງເຂົາ. ເຮົາຈະແວ່ຊື້ອັນດອກໄມ້ເພື່ອເຂົ້າໄປໄຫວ້ບູຊາ 20 ບາດ ບ່ອນເຂົາຂາຍ. ສ່ວນຕົວນີ້ກໍຊິເປັນບັນຍາກາດພາຍໃນເນາະ ສະອາດງາມຕາ ເປັນເອກະລັກ ແລ້ວກໍມີເຈົ້າໜ້າທີ່ຮັກສາຄວາມປອດໄພຢູ່ແຕ່ລະຈຸດເນາະ ປ້ອງກັນເພື່ອບໍ່ໃຫ້ເກີດອຸບັດຕິເຫດ ຫຼືວ່າເກີດການກໍ່ການບໍ່ດີ. ອັນນີ້ເຮົາກໍຊິຢູ່ພາຍໃນເນາະ ກຳລັງຂໍພອນ. ຜູ້ໃດມາກໍຖືວ່າຕ້ອງມາໃຫ້ໄດ້ເດີ ວັດນະຄອນພະນົມ ເປັນວັດທີ່ປະຊາຊົນທັງໄທທັງລາວເຫຼື້ອມໃສ ແລ້ວກໍສັດທາຫຼາຍ. ອັນນີ້ເປັນບັນຍາກາດພາຍໃນ ສະອາດທີ່ສຸດເລີຍ. ອັນນີ້ກໍຈະເປັນພວກຜູ້ຂໍພອນອະທິຖານ ຍ່າງອ້ອມນີ້ປະມານສາມຮອບ. ຖືວ່າສວຍງາມຫຼາຍເນາະ. ອັນນີ້ເຮົາບໍ່ມີເວລາຫຼາຍ ເຮົາມາແວ່. ທີ່ຈິງເຮົາຊິໄປທາງກຸງເທບເນາະ ແຕ່ເຮົາມາແວ່ ໄດ້ມີໂອກາດເຮົາກໍເລີຍມາແວ່. ຜູ້ໃດເຂົ້າມາເບິ່ງແລ້ວ ຝາກກົດໄລກົດແຊ ລໍຕາມ EP ຕໍ່ໄປເດີ.